ເຮັດເບີນະ ໄປລັກເຂົາເນາະ. ເບິ່ງ ເບິ່ງ ດັບສີ່ມືຕໍ່ນະ. ແມ່ນຄັກ ເຍີມແລ້ວລະໄດ໋ນີ້ເສີ ນີ້ ໄມ່ທຳມະດາໄດ໋. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະລົງໄປເຮັດວຽກໂລມຢູ່ເຊອີກຄືເກົ່າພີ່ນ້ອງ. ບັດນີ້ກຳລັງຕຽມໂຕລົງໄດ໋ ຂ້ອຍກະຍ່າງລົງຜູ້ດຽວພີ່ນ້ອງເອີຍ ມີລົດ ມີໝູ່ພ້ອມ ຢູ່ແຕ່ເຕີແລ້ວພີ່ນ້ອງເອີຍ ເພື່ອຍ່າງຮອດ ປະມານວ່າເຄິ່ງຊົ່ວໂມງພຸ້ນແຫຼະ. ໄປຊິເລີບ່າວຜູ້ລາວນະລົງລະ. ຕໍ່ໜ້ານີ້ກະບ່ອນກົມອາຈານຕັ້ງກະເປັນວັດເດ້ພີ່ນ້ອງເອີຍ ວັດບ້ານເວງນະ. ລະຫວ່າງບ້ານເວງນ້ອຍເວງໃຫຍ່ຫ່າງກັນກະປະມານ 100 ແມັດນີ້ແຫຼະ 100 ກວ່າແມັດບໍ ຫວ່າງ 100 ແມັດນີ້ແຫຼະພີ່ນ້ອງເອີຍ. ຍ່າງລົງມານີ້ກະຫຼຽວເຫັນບ້ານນ້ອຍເຕີແລ້ວພີ່ນ້ອງ ແຕ່ວ່າຂ້ອຍເອາະທາງກາງນານໄດ໋ ຄານພາບ້ານນະ ຈະເປັນບ້ານໃຫຍ່ແລ້ວນີ້ ບ້ານໃຫຍ່ ພະທາງພະພຸ້ນກະມີ ແຕ່ວ່າຂ້ອຍຢູ່ພະນີ້ ທາງນີ້ກະຈະໄປບ້ານບຶງນະ. ເລາະເຊນີ້ຂຶ້ນໄປກະຮອດບ້ານບຶງ ເລາະຂຶ້ນໄປອີກກະຈອມຫາດ ເລາະຂຶ້ນໄປກະນາຍ້ອນ ເລາະຂຶ້ນໄປກະພຸ້ນແຫຼະ ຮອດດົງບາດນີ້. ນີ້ກະທາງລົງເຊແຕ່ເກົ່າ ທາງເກນໄດ໋ແຕ່ກ່ອນ ທາງນີ້ພີ່ນ້ອງເອີຍ ລົດບໍ່ໄດ້ທຽວໄດ໋ທາງນີ້ ມີແຕ່ເກນ ເຂົາເອົາງົວແກ່ ຄວາຍແກ່ນະ ແກ່ເກນ ເຂົາເອີ້ນທາງເກນນະ. ແຕ່ວ່າປະມາໄດ້ຫຼາຍປີແລ້ວ ມີແຕ່ຄົນທ່ຽວ ມັນກະເລີຍຫຸ້ມທາງນີ້ ແຕ່ກ່ອນເລິກກວ່ານີ້ອີກ. ໄປ ລົງໄປ. ຍ່າງເລາະລົງເຕີພຸ້ນນະ ຄືຄານພາບ້ານພີ່ນ້ອງເອີຍ ມາທາງແນວນີ້ແຫຼະຜູ້ດຽວ. ເຂົາວ່າບ້ານເວງໄດ້ລົງມື້ນີ້ຫາ ຈັກມີຫຼືບໍ່ໄດ໋ ລົງໄປເບິ່ງນຳເດວນີ້ແຫຼະ ຖ້າມີກະ. ຊາຍນີ້ຫຼາຍຂະໜາດເລີຍ. ແຖວນີ້ຫອຍກັບກີ້ຫຼາຍເດ້ພີ່ນ້ອງ ແຖວນີ້ລົງໄປພຸ້ນ ມັນຢູ່ຕາມແຄມ ຫາຈົກເອົາ ຈົກເອົາເລີຍ ຫອຍກັບກີ້ ຫາໜ້ອຍມັນຈະນ້ອຍຢູ່ເຊພີ່ນ້ອງ. ແຕ່ນີ້ນ້ຳຫຸ່ນມາລະດຳປາກະບໍ່ໄດ້ ຄວາຍລົງນະ ຄົນມາລະຫຸ່ນນະ ຄັນຄວາຍບໍ່ລົງລະໄຄແນ່. ເຊນີ້ກະກວ້າງເຕີບໄດ໋ 50 ແມັດພຸ້ນແຫຼະເບິ່ງນີ້ ຄັນມີກວ່າ. ແຕ່ວ່າບ່ອນແຖວນີ້ມັນຫ້ອມນະ ແຖວບ່ອນເຮັດໂຄນະມັນກວ້າງ ກວ້າງຍ້ອນເຂົາດຸດທາງຂຶ້ນທາງລົງນະ ກວ້າງໄປກວ້າງໄປເລີຍ. ແຖວນີ້ມັນກະໄປກວ້າງໄປເລີຍໄດ໋ພີ່ນ້ອງ. ມາຮອດວັງສົບບຶງພີ່ນ້ອງເອີຍ. ໂອ້ ຜັກສະແງະອອກເລີຍພີ່ນ້ອງເອີຍ ຜັກສະແງງນາ. ໂອ້ ຫອມຂະໜາດເລີຍ ຫາແກງໃສ່ໜໍ່ໄມ້ເດ້ ມີແຮງຂະໜາດເລີຍ. ນີ້ແຫຼະວັງສົບບຶງນະນີ້ ແຕ່ກ່ອນເລິກເດ້ ແຕ່ດຽວນີ້ຂຸດແລ້ວເບິ່ງນີ້ ຂີ້ດິນຊາຍ ມັນພັດໄປພັດໄປ ແລ້ວກະຂຸດຂຶ້ນຂຸດຂຶ້ນ. ແຕ່ກ່ອນສຸດໂຊໄມ້ສັງໄພພີ່ນ້ອງເອີຍ ແຕ່ກ່ອນນະ ໄມ້ສັງໄພຕັດ ຈິດກົກຈິດປາຍນີ້ ຊຸດໂຊມຍັງໄຂ່ແຫຼະ ແຕ່ໃນນີ້ມັນບໍ່ໄດ້ເລິກເລີຍ ມັນຕື້ນແລ້ວນີ້ນະ ນະ ອັນນັ້ນແຫຼະກາງເຄິ່ງແຫຼະ ສົບບຶງນະ. ທາງນີ້ກໍໂຮຍ ທາງນີ້ກໍໂຮຍ ມັນເປັນສົບຢູ່ຫັ້ນ ເຂົາເລີຍເອີ້ນສົບບຶງ. ອັນນີ້ກໍຫ້ອງໂຮຍນ້ອຍໆນີ້ກໍ ມັນກໍມາແຕ່ບ້ານບຶງພຸ້ນແຫຼະ ມາແຕ່ບຶງ ບ້ານບຶງພຸ້ນແຫຼະ ສາຍບຶງແຫຼະເຂົາເອີ້ນອັນນີ້ ສາຍນ້ອຍໆນີ້ຂຶ້ນໄປ. ລົງໄປນີ້ກໍເຫັນນະ ບ່ອນເຂົາເຮັດໂຄນະ. ໄດ້ມາຮອດບ່ອນທີ່ສ້າງໂຄຈົມ ໂຄເຊຈຳພອນນະພີ່ນ້ອງ. ຕະນາແຫຼະ ຍັງມີຄົນຈັກຄົນອີ່ຫຼີເນາະ ຍັງບໍ່ມີຄົນເດ້. ນະ ມາຮອດແລ້ວ ບ່າວວາດເພິ່ນກໍມາເນາະ. ໂອ້ ຄືຈະເສັດແລ້ວໄດ໋ນີ້ ຍັງ 50-50 ໜຶ່ງໄດ໋ນີ້ຊະເນາະ ຍັງມີ 100% ແທ້ໄດ໋. ໂອ້ ເຂົາເທມາແຕ່ພາພຸ້ນເລີຍພີ່ນ້ອງເອີຍ ເຫິງໆ ລົງມາເທື່ອໜຶ່ງນະ. ຍັງປະມານຫວ່າງ 20 ແມັດນີ້ແຫຼະ ດີແລ້ວພີ່ນ້ອງເອີຍ ເທນະ. ໂອ້ ໄວເຕີບເນາະ. ອັນນີ້ເທແລ້ວລະ. ຕະໂຕ ຈະແລ້ວລະໄດ໋ນີ້ເສີ ນີ້ ໄມ່ທຳມະດາໄດ໋ ໂອ້ນ ຮະ ຊ່ຳນີ້ບໍ່ຄົນນະ? ຕໍ່ແບບນະບັດນີ້ ບ່າວວາດ ໄດ້ຈັກບາດລະຕໍ່ແບບນະ? ເຫັນແມ່ນຢືນເບິ່ງຢູ່ນະ ໄດ້ ແບບນີ້ກໍໄດ້ ໄດ້ແລ້ວບໍ່? ລັດແລ້ວເຈົ້າຊິວ ເຮີ້ຍ ລັດ ລັດເອີຍ ລັດ ລັດລົດໃຫຍ່ນະ ເຮັດເບິ່ງນະ ໄປລັດເຂົາເນາະ. ໂອ້ ຢາຍໄຟນີ້ມີຊັອດມື້ນີ້ເນາະ ຈັກບາດມັນຖືໃຫ້ຂ້ອຍຊັອດ ອ່ານ ເບິ່ງມີເວົ້າອີກ ໂອ້ ເປັນເນາະ ບໍ່ພິມໃຈເນາະ ນຶກວ່າຊິເປັນໄດ້. ຊ່າງໄມ້ນີ້ຍົກເຮີໄດ້ຜ່ານປາຊິວເດ້ເນາະ ຢ້ານໄມ້ ເບິ່ງ ເບິ່ງ ດັບສີ່ມືໂຕະນະ ແມ່ນຄັກ ເຍີມພໍໄມ້ແຂງເດ້ ເດີ ໄມ້ແດງຈະເອົາເບິ່ງພໍ ໂອ້ຍ ຫາກວ່າຊ່າງໄມ້ ເຕາະອີເປັນ ອັນນີ້ຊ່າງນີ້ເດີ ເອີ ຕໍ່ທີ່ບໍ່ ຕໍ່ພີ້ ຕໍ່ສີ່ ໄປແມ່ຊອຍ ໄປສວນນະ ສວນລໍແຄມັນນະ ໄປ ນັ້ນເດ້ ສຽມສວນນະ ໄປໄວ ຫຼືໄດ້ມາຍິ້ມແຕ່ຊື່ໃດ ກຳລັງໃຈມາຕົ້ນບໍ່? ອັນນີ້ຄືຈະແລ້ວແຫຼະ ຕໍ່ແບບນຳນີ້ ໂອ້ຍ ເທ່ເມື່ອມີຄຸ້ມຄ່າເງິນນະ ຈ້າງເງິນເຄື່ອງບິນມາ ສ້າງໃໝ່ບໍ່ ປະຕົ້ນ ໄດ້ຈັກດອກກໍບໍ່ໄດ້ ມັດຕົວນີ້ໄດ້ບໍ່ໄດ້. ຕອນນີ້ກໍເຕາະແບບແລ້ວແຫຼະພີ່ນ້ອງເອີຍ ມີແຕ່ມື້ນະ ແລ້ວນີ້ກໍໄປກິນນ້ຳກ່ອນ. ມາ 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 ມາເກັບດິນຫ້ອງພື້ນຫ້ອງຂ້າງພີ່ນ້ອງເອີຍ. ນີ້ກໍແລ້ວແລ້ວໄດ໋ ເຕາະເກັບຫີນຫ້ອງຊື່ ພໍແລ້ວ. ຂ້າງນີ້ຕິ ມີໂຄດບໍ່? ຫ້ອງໄວ້ໃນນີ້ນະ ເວລາເທປູນແລ້ວຍາມມັນເດີອອກ ຫ້ອງໃນນີ້ແຫຼະ. ບໍ່ ໂອເຄ ແລ້ວລຽບຮ້ອຍບາດນີ້ ເມືອພີ່ນ້ອງ. ໂອເຄ ໄປ.